ເປັນຈັ່ງໃດຊະ ມື້ນີ້ຢາກເປີດໃຈນີ້ ເຮັດໃດ? ຢາກເປີດໃຈ ຢາກເປີດໃຈ. ໂດຍ ຄືຢາກເປີດໃຈໃຫ້ເຮົາ ຄືຫາຄົນໃຫ້ດູແລເຮົາໄດ້ຫັ້ນນະ. ຄືໃຫ້ໂອນເງິນໃຫ້ເຮົາໃຊ້ຈັ່ງຊີ້ນະ ຫາຄົນດູແລນະ. ໂດຍ ການມາເປີດໃຈນີ້ ຄືເຈົ້ານີ້ອາຍຸ 31 ປີເນາະ. ໂດຍ. ແລະ ຊິຈຳກັດອາຍຸຄົນທີ່ເຂົ້າມາດູແລນີ້ ອາຍຸຫຼາຍປານໃດ? ອັນ ຄັນຄົນຊິເຂົ້າມາດູແລກໍຊິເອົາອັນຄົນມີອາຍຸແລ້ວ ຄົນແກ່ແລ້ວ. ຄົນມີອາຍຸ ຄົນແກ່ ຄົນມີອາຍຸຫຼາຍກວ່າແມ່ນບໍ່? ໂດຍ ຄົນ 50 ຫຼືອາດຈະມີອາຍຸກວ່າເຮົາຫັ້ນນະ. ອ່ະ ຖ້າໃດແລ້ວແຕ່ ແຕ່ວ່າຂໍໃຫ້ມີອາຍຸຫຼາຍກວ່າເຮົາເນາະ. ໂດຍ. ໂອ້ ຖ້າອາຍຸນ້ອຍກວ່ານີ້ຄືເບິດສິດເນາະ ບໍ່ມັກແມ່ນບໍ່? ອັນມີເງິນໃຫ້ໃຊ້ກະ ກໍໄດ້ແມ່ນບໍ່? ໂດຍ. ແຕ່ວ່າເຖິງອາຍຸນ້ອຍກໍຢ່າ ແຕ່ວ່າເພິ່ນສາມາດດູແລເຮົາໄດ້ ດູແລຄອບຄົວໄດ້ເນາະ. ໂດຍ. ໂດຍ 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 ໂດຍ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໂອ້ ສຸຂູສຸຄົນເນາະ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວແຊດຄືເກົ່າທຸກຄົນ. ມື້ນີ້ທຸກຄົນເນາະ ບ່າວແຊດກໍເດີນທາງມາຫາທາງສາວໂສດໜ້າໃໝ່ເນາະ ກໍມາເປີດໃຈຄັ້ງແລກ ແຕ່ວ່າເພິ່ນນີ້ກໍເຄີຍສ້າງຄອບຄົວມາແລ້ວທຸກຄົນເນາະ. ຖ້າຫາກວ່າສາວໂສດຄົນນີ້ຖືກອົກຖືກໃຈໜຸ່ມໆ ກໍສາມາດທັກທາຍເຂົ້າມາໄດ້ເລີຍທຸກຄົນເນາະ. ເພິ່ນກໍຊິມີທາງຕິດຕໍ່ໃຫ້ແຫຼະ ມີເຟສ ແລ້ວກໍມີລາຍທຸກຄົນເນາະ. ອ່ະ ກ່ອນຊິໄປພົບກັບສາວໂສດ ເຮົາກໍເບິ່ງຄລິບນີ້ໃຫ້ຈົບທຸກຄົນເນາະ. ຖ້າເກີດວ່າຖືກໃຈກໍທັກທາຍເຂົ້າມາໄດ້ເລີຍທຸກຄົນເນາະ. ໄປ ໄປເລີຍທຸກຄົນ. ອ່ະ ທຸກຄົນເນາະ ຕອນນີ້ກໍຊິໄດ້ເຂົ້າມາທັກທາຍແລ້ວທຸກຄົນເນາະ. ເປັນສາວໂສດໜ້າໃໝ່ ມາເຈີກັນມື້ນີ້ເປັນມື້ແລກເນາະ. ໂດຍ ໂດຍ ອ່ະ ສະບາຍດີ. ສະບາຍດີ. ໂດຍ ອ່ະ ກ່ອນອື່ນຂໍອະນຸຍາດເນາະ ຖາມມີຊື່ວ່າຈັ່ງໃດເນາະ? ຊື່ນາງຫຼ້ານ້ອຍ ຫຼ້ານ້ອຍ. ຊື່ຫຼ້ານ້ອຍເນາະ. ໂດຍ. ຖ້າເອີ້ນມານາມ ນາງຫຼ້ານ້ອຍຈັ່ງຊີ້ບໍ່? ໂດຍ ເອີ້ນຫຼ້ານ້ອຍກໍໄດ້ ນາງກໍໄດ້. ໂດຍ ໂດຍ ອາຍຸຈັກປີແລ້ວ? ອາຍຸ 31. ອາຍຸ 31 ປີເນາະ. ໂດຍ. ອາຍຸ 31 ປີນີ້ ເຄີຍສ້າງຄອບຄົວມາແລ້ວບໍ່? ເຄີຍ ຖາມວ່າເຄີຍບໍ່? ອັນມີລູກຄົນໜຶ່ງ ຕອນນີ້ລູກກໍອາຍຸ 12 ແຕ່ວ່າກໍໂສດມາແລ້ວ 12 ປີ. ບໍ່ ແຕ່ວ່າບໍ່ເຂົ້າໃຈ ເລີກກັນ ບໍ່ເຂົ້າໃຈກັນ ເພາະເງິນເພາະທອງຫັ້ນນະ ບໍ່ມີເງິນມີທອງ ກໍເລີຍເລີກກັນ. ໂອ້ ສະແດງວ່າໄດ້ລູກນີ້ກໍຄືຕ້ອງເລີກກັບຄົນເກົ່າເລີຍແມ່ນບໍ່ນີ້? ໂດຍ. ເລີຍຢູ່ເປັນໂສດມາ 12 ປີ. ໂດຍ. ປ້າ ຕ້ອງຄອງໂສດມາຫຼາຍປີແທ້ ບໍ່ມີຄົນອື່ນເຂົ້າມາລົມມາຈີບເລີຍບໍ່? ບໍ່. ໂດຍ ໂດຍ ເປັນຈັ່ງໃດຊະ ມື້ນີ້ຢາກເປີດໃຈນີ້ ເຮັດໃດ? ຢາກເປີດໃຈ ຢາກເປີດໃຈ. ໂດຍ ຄືຢາກເປີດໃຈໃຫ້ເຮົາ ຄືຫາຄົນໃຫ້ດູແລເຮົາໄດ້ຫັ້ນນະ. ຄືໃຫ້ໂອນເງິນໃຫ້ເຮົາໃຊ້ຈັ່ງຊີ້ນະ ຫາຄົນດູແລນະ. ໂດຍ ໂດຍ ເປີດໃຈຫາຄົນດູແລເນາະ. ໂດຍ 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 ການມາເປີດໃຈນີ້ ຄືເຈົ້ານີ້ອາຍຸ 31 ປີເນາະ. ໂດຍ. ແລະ ຊິຈຳກັດອາຍຸຄົນທີ່ເຂົ້າມາດູແລນີ້ ອາຍຸຫຼາຍປານໃດ? ອັນ ຄັນຄົນຊິເຂົ້າມາດູແລກໍຊິເອົາອັນຄົນມີອາຍຸແລ້ວ ຄົນແກ່ແລ້ວ. ຄົນມີອາຍຸ ຄົນແກ່ ຄົນມີອາຍຸຫຼາຍກວ່າແມ່ນບໍ່? ໂດຍ ຄົນ 50 ຫຼືອາດຈະມີອາຍຸກວ່າເຮົາຫັ້ນນະ. ອ່ະ ຖ້າໃດແລ້ວແຕ່ ແຕ່ວ່າຂໍໃຫ້ມີອາຍຸຫຼາຍກວ່າເຮົາເນາະ. ໂດຍ. ໂອ້ ກໍຄືວ່າງ່າຍໆ ຄືຈຳກັດຄົນມີອາຍຸໃຫຍ່ເນາະ. ໂດຍ ຄື ຖ້າອາຍຸນ້ອຍກວ່ານີ້ຄືເບິດສິດເນາະ ບໍ່ມັກແມ່ນບໍ່? ອັນມີເງິນໃຫ້ໃຊ້ກະ ກໍໄດ້ແມ່ນບໍ່? ໂດຍ. ແຕ່ວ່າເຖິງອາຍຸນ້ອຍກໍຢ່າ ແຕ່ວ່າເພິ່ນສາມາດດູແລເຮົາໄດ້ ດູແລຄອບຄົວໄດ້ເນາະ. ໂດຍ. ໂດຍ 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 ແລະມາເປີດໃຈນີ້ຄືມັກຜູ້ຊາຍແບບໃດຊະນີ້? ຜູ້ຊາຍບໍ? ໂດຍ. ມັກຜູ້ຊາຍທີ່ມີເງິນ. ມັກຜູ້ຊາຍມີເງິນ. ມັກຜູ້ຊາຍດູແລເຮົາໄດ້. ໂດຍ. ເລື່ອງຄວາມຫຼໍ່ເພິ່ນຫຍັງເພິ່ນໄດ້ຊະ? ຄວາມຫຼໍ່ບໍ? ຄວາມຫຼໍ່ກໍບໍ່ຮູ້ ເອົາໄວ້ກ່ອນ. ເອົາໄວ້ກ່ອນເນາະ. ໂດຍ. ເອົາງ່າຍໆຄື ເອົາຄົນມີເງິນ ເອົາມີເງິນກ່ອນ. ມີເງິນກ່ອນເນາະ. ໂດຍ ເອົາຄົນດູແລເຮົາໄດ້ກ່ອນ. ມີເງິນ ມີໜ້າທີ່ການງານເນາະ. ໂດຍ ມີເງິນ ມີໜ້າທີ່ການງານ ແບບວ່າສາມາດດູແລເຮົາໄດ້. ໂດຍ. ເພາະເລື່ອງແບບວ່າການດູແລ ແລ້ວກໍການກະທຳເນາະ. ໂດຍ. ເລື່ອງໜ້າຕານີ້ຊ່າງມັນໃດໆກັນເນາະ. ເອົານະ ອັນ ບໍ່ ຄັນໜ້າຕາດີກະໂອເຄໄດ໋. ອ່ະ ມາລຸ້ນກັນເນາະ. ໂດຍ. ບາງຄົນແບບໜ້າຕາດີ ແຕ່ເງິນອາດຈະບໍ່ຫຼາຍ, ບາງຄົນແບບໜ້າຕາບໍ່ດີ ແຕ່ວ່າມີເງິນຫຼາຍຈັ່ງຊີ້ນະ. ໂດຍ. ອ່ະ ກໍແລ້ວວ່າຕາມດວງເຮົາເນາະ. ໂດຍ ກໍແລ້ວຕາມດວງ. ໂດຍ ໂດຍ. ຕ້ອງເລືອກຢູ່ວ່າເພິ່ນຕ້ອງເປັນຄົນໄທຄົນລາວນີ້? ອັນຄົນໄທກໍເອົາ. ລາວກໍເອົາ ຄັນນັ້ນ ຄັນວ່າມີຜູ້ສົນໃຈເນາະ ຄັນສົນໃຈກໍຄົນໄທ ຄົນໄທແມ່ນບໍ່? ໂດຍ ໂອ້ ເຈົ້າມັກໜຸ່ມໄທແມ່ນບໍ່ນີ້? ຄັນຕິດຕໍ່ໃຫ້ຄົນໄທກໍເອົາ ໂດຍ ຄັນໄດ້ຄົນໄທກໍເອົາ ຄົນລາວກໍເອົາ ແຕ່ຄົນລາວນີ້ຕ້ອງມີເງິນໃດ ຕ້ອງມີເງິນ ຕ້ອງເນັ້ນ ໂດຍ ຄົນມີເງິນຢ່າງດຽວບໍ່? ໂດຍ ຕ້ອງຄົນດູແລເຮົາໄດ້ ລ້ຽງເຮົາໄດ້ ໂອ້ ໂດຍ ໄງຄືຖ້າວ່າຊິເປັນຄົນລາວຄືກັບເຮົາ ຫຼືຊິວ່າໜຸ່ມໄທກໍແລ້ວແຕ່ເນາະ ໂດຍ ເພິ່ນຕ້ອງມີເງິນ ມີໜ້າທີ່ການງານ ດູແລເຮົາ ດູແລຄອບຄົວເຮົາເນາະ ໂດຍ ໂດຍ ຖ້າມາເປີດໃຈແນວນີ້ແລ້ວ ເພິ່ນເຫັນແລ້ວເພິ່ນຮັບ ແບບວ່າໄດ້ແລ້ວ ຢາກໄດ້ເຈົ້າໄປເປັນລູກເປັນເມຍນີ້ ພ້ອມບໍ່? ຄັນແຕ່ງແປງນີ້ພ້ອມ ແຕ່ງຮຽບຮ້ອຍແລ້ວໄປໄດ້ບໍ່ລະ? ໄປຢູ່ນຳສາມີໄດ້ບໍ່? ໂດຍ ໄດ້ ຄັນແຕ່ງຕ້ອງແຕ່ງຕ້ອງແປງກ່ອນ ຕ້ອງມາແຕ່ງກ່ອນ ໂດຍ ຖ້າວ່າໄດ້ໄປຢູ່ນຳເນາະ ຕ້ອງມາ ໂດຍ ແຕ່ງເຮັດຕາມຮີດຕາມຄອງເຮົາກ່ອນເນາະ ໂດຍ ຕ້ອງກິນດອງຄັກແນ່ ໂດຍ ແລ້ວກໍຈັ່ງຊິໄປຢູ່ນຳສາມີໄດ້ເນາະ ໂດຍ ຄືປັດຈຸບັນນີ້ທາງອັນເອື້ອຍເຮັດອາຊີບຫຍັງທຸກມື້ນີ້? ເອື້ອຍບໍ? ໂດຍ ຢູ່ເຮືອນຊື່ໆແຫຼະ ລ້ຽງແມ່ ໂອ້ ແມ່ເພິ່ນອາຍຸຫຼາຍປານໃດ? ແມ່ເພິ່ນແກ່ແລ້ວ 70 ກວ່າແລ້ວ ໂອ້ ປັດຈຸບັນຢູ່ນຳກັນຈັກຄົນທັງໝົດນະ? ເຈັດຄົນ ເຈັດຄົນ ໂດຍ ໂອ້ ເຮັດໄຮ່ເຮັດນາບໍ່ປີນີ້? ເຮັດ ເຮັດທຸກປີບໍ່? ໂດຍ ເປັນຈັ່ງໃດ ເຂົ້າກຸ້ມກິນບໍ່? ເຂົ້າກໍພໍໄດ້ຢູ່ນະ ພໍໄດ້ຢູ່ແມ່ນບໍ່? ໂດຍ ຖ້າເກີດວ່າຜູ້ບ່າວເຂົາມາຈີບ ເພິ່ນເຮັດນາບໍ່ເປັນເດ້ຊະ? ຮະ? ຖ້າເພິ່ນເຮັດນາບໍ່ເປັນເດ້ລະ ຜູ້ບ່າວນີ້ ຄັນເພິ່ນເຮັດນາບໍ່ເປັນ ໂດຍ ເຮັດນາບໍ່ເປັນກໍຫັດນັ້ນແຫຼະ ຫັດເອົາ ຮຽນເອົາເນາະ ໂດຍ ບໍ່ມີໃຜໄດ້ເປັນມາແຕ່ເກີດດອກເນາະ ໂດຍ ຄືເຮົານີ້ກໍຄັນພໍ່ແມ່ບອກບໍ່ສອນກໍບໍ່ເປັນເນາະ ໂດຍ ໂດຍ ກໍຄື ແຕ່ຄຸມື້ນີ້ຢູ່ກໍດູແລແມ່ເນາະ ໂດຍ ແລ້ວເງິນເດຊະ ໝູນມາຈາກໃສເງິນນີ້? ເງິນນະ ໂດຍ ເອື້ອຍລະໃຫ້ໃຊ້ ກໍບໍ່ມີແຟນ ກໍບໍ່ມີຜູ້ໃດເອົາໃຫ້ ມີແຕ່ເອື້ອຍເອົາໃຫ້ ຂໍແຕ່ນຳເອື້ອຍ ໂອ້ ກໍມີ ໃຄແຕ່ວ່າມີເອື້ອຍເພິ່ນໜູນຫຼັງໃຫ້ ວ່າງ່າຍ ບໍ່ ເອື້ອຍໜູນຫຼັງກໍ ອັນນີ້ກໍບໍ່ຢາກອັນເພິ່ງພາໃສ ກໍບໍ່ຢາກອັນລົບກວນເຂົາຫັ້ນນະ ຢາກຫາດ້ວຍຕົວເອງ ຢາກໄດ້ ໂດຍ ຄືຢາກມີລາຍໄດ້ດ້ວຍຕົນເອງ ວ່າງ່າຍກັນເນາະ ໂດຍ ການທີ່ເຮົາອາໄສເງິນນຳເອື້ອຍນີ້ກໍ ເພິ່ນກໍມີພາລະເພິ່ນຄືກັນແມ່ນບໍ່? ເພິ່ນກໍມີພາລະ ໂດຍ ຖ້າມີຄົນຊວນໄປທ່ຽວແຖວຝັ່ງໄທນີ້ໄປບໍ່? ໄປ ໂດຍ ກໍໄດ້ ແຕ່ແນມເຮັດພາສປອດໃຫ້ໄດ້ລະ ຍັງບໍ່ມີພາສປອດແມ່ນບໍ່? ເອື້ອຍນະ ເອື້ອຍເຮັດແລ້ວ ເຮັດແລ້ວ ແຕ່ເຮັດໄວ້ແລ້ວ ເຮັດໄວ້ແລ້ວແມ່ນບໍ່? ໂດຍ ຖ້າວ່າມີໜຸ່ມໄທມາທ່ຽວບ້ານຜົມໄໝ ປະມານນີ້ ອາດຈະພາໄປທ່ຽວນີ້ ຄັນນຳເຂົາເຮັດພາສປອດນີ້ກໍໄປ ໄປເນາະ ໂດຍ ພ້ອມໄປເນາະທຸກຄົນ ໃນການເປີດໃຈ ໃນການສຶກສາເບິ່ງກັນນີ້ ຊິຄຸຍກັນດົນບໍ່? ຖ້າກ່ອນທີ່ຈະຄົບຫາເປັນຊູ້ເປັນແຟນນີ້ ກໍຊິຄຸຍດົນ ກໍບໍ່ດົນ ກໍດົນຢູ່ ກໍແລ້ວແຕ່ຈະຄຸຍ ແລ້ວແຕ່ຈະຕົກລົງກັນແມ່ນບໍ່? ໂດຍ ຖ້າຕົກລົງກັນເຂົ້າໃຈໄວ້ກັນໄດ້ ເປັນຊູ້ເປັນແຟນກັນໄວເນາະ ໂດຍ ແບບຈັ່ງໃດ ແບບຜູ້ຊາຍທີ່ເຈົ້າແບບ ບາງຄົນກໍອາດໄດ້ກິນດື່ມເນາະ ແບບ ບາງຄົນກໍມັກດື່ມຊີ້ນະ ເຈົ້າຮັບໄດ້ບໍ່? ມັກດື່ມ ໂດຍ ບໍ່ ຄັນດື່ມເຫຼົ້າເບຍຫຼາຍກໍ ເອື້ອຍກໍຮັບບໍ່ໄດ້ລະ ຖ້າດື່ມເລັກໆນ້ອຍໆເດ້ ເລັກໆນ້ອຍໆໄດ້ຢູ່ ໄດ້ຢູ່ແມ່ນບໍ່? ໂດຍ ຄັນວ່າດື່ມ ລືມເມຍແລ້ວບໍ່ໄດ້ ດື່ມຈະລືມລູກລືມເມຍບໍ່ໄດ້ແລ້ວເນາະ ໂດຍ ຫຼາຍໆຄົນຄືຊິບໍ່ຕ້ອງການຢູ່ແລ້ວໃນສ່ວນນີ້ເນາະ ຄົນສູບຢາເດ້ ສູບຢາສູບນີ້ ໄດ້ ສູບຢາ ໄດ້ ຮັບໄດ້ ໂດຍ ກໍຖືວ່າໃນຂໍ້ສ່ວນນີ້ກໍຖືວ່າຮັບໄດ້ຢູ່ເນາະ ດື່ມໄດ້ ດື່ມໄດ້ ດື່ມເຫຼົ້າເບຍນີ້ກິນໄດ້ຢູ່ ເອື້ອຍກໍບໍ່ໄດ້ວ່າ ໂດຍ ແຕ່ວ່າບໍ່ຕ້ອງກິນຫຼາຍ ກິນແຕ່ວ່າລືມຫຼົງອັນທາງກັບບ້ານກັບເຮືອນເນາະ ມັນກໍບໍ່ໄດ້ແລ້ວຕົວນີ້ ໂດຍ ຖ້າເກີດວ່າແບບເພິ່ນມາໝັ້ນມາຂໍນີ້ ຊິເອົາຄ່າດອງເພິ່ນແພງບໍ່ຊະ? ກໍຕາມຮີດຕາມຄອງນັ້ນແຫຼະ ຂໍອະນຸຍາດຖາມເລື່ອງຄ່າສິນສອດ ສ່ຳສາວນັ້ນແຫຼະ ສາວນີ້ກໍ ສາວຄົນໃດ? ສາວແຕ່ງງານໄປຫວ່າງແລ້ວ ໂດຍ ສາວ ເອື້ອຍເທວີບໍ່? ໂດຍ ເອື້ອຍເທວີນີ້ເພິ່ນພົບຮັກກັບໜຸ່ມລາວຄືກັນເດ້ເນາະ ໜຸ່ມລາວຄົນວຽງຈັນ ຄ່າດອງເພິ່ນແພງບໍ່ຊະພຸ້ນນະ? ກໍເທົ່າໃດວະ 30 ລ້ານພຸ້ນໃດ໋ 30 ລ້ານເນາະ ມີຄຳນຳບໍ່ຂອງເພິ່ນນະ? ຄຳບາດໜຶ່ງ ຖ້າວ່າມີຄົນຊິມາຂໍເອື້ອຍນີ້ກໍຊິເອົາປະມານນັ້ນບໍ່? ເອື້ອຍກໍຊິເອົາປະມານນັ້ນແຫຼະ ກໍຄືປັດຈຸບັນນີ້ເອື້ອຍມີລູກໜຶ່ງຄົນແມ່ນບໍ່? ໂດຍ ລູກກໍຖືວ່າອາຍຸ 12 ປີບໍ່ ວ່າກິນນີ້? ໂດຍ ເພິ່ນເຂົ້າໂຮງຮຽນບໍ່? ເຂົ້າເດ້ ລູກເຂົ້າໂຮງຮຽນ ເພິ່ນຮຽນຢູ່ຫ້ອງ ປໍໃດລະ? ມໍ 2 ໄດ້ລະ. ມໍ 2 ແລ້ວ. ໂດຍ. ປາດ ເພິ່ນໄປແນວໃດມາຈັ່ງໃດໂຮງຮຽນທຸກມື້ນີ້? ຂີ່ລົດຈັກລະໄປ. ຂີ່ລົດໄປເອງບໍ່? ໂດຍ. ອໍ ໂດຍໆ ຈັ່ງໃດລູກສາວກໍເຫັນດີຢູ່ບໍ່ ຖ້າແມ່ຢາກມີສາມີອີກຄັ້ງໜຶ່ງ? ກໍຊິເຫັນດີແຫຼະ. ເພິ່ນກໍຄືຊິ ເພິ່ນກໍໄດ້ ເພິ່ນກໍຄືຊິດີໃຈແຫຼະ. ແລ້ວແມ່ ຄັນແມ່ໄດ້ຄົນມາດູແລກໍຊິໄດ້ມີເງິນໃຫ້ເພິ່ນໃຊ້ເດ້. ແມ່ນ ບັດໄປຫາໝໍກິນກໍຊິໄດ້ມີເງິນໄປຊື້ຂະໜົມຊື້ຫຍັງເພິ່ນເນາະ. ໂດຍ. ໂດຍໆ ແຕ່ສຳລັບເອື້ອຍນີ້ເປັນຄົນທີ່ມັກ ແບບວ່າມັກຫຼິ້ນມັກກິນມັກທ່ຽວຢູ່ບໍ່? ບໍ່ດະ. ຄົນບໍ່ມັກຫຼິ້ນມັກກິນມັກທ່ຽວບໍ່? ໂດຍ ເອື້ອຍເປັນຄົນມັກຢູ່ໃນເຮືອນໃນຊານ. ຢູ່ເຮືອນໃນຊານ. ເອົາ ຄັນມີຜົວ ຄັນຜົວພາໄປກໍໄປ. ອັນນີ້ບໍ່ມີຜົວກໍເລີຍຕ້ອງຢູ່ແຕ່ໃນເຮືອນ ໄປໃສບໍ່ໄດ້ແມ່ນບໍ່? ໂດຍ. ໂອ້ ກໍບໍ່ມີຜົວກໍເອື້ອຍຢູ່ແຕ່ໃນເຮືອນ ເອື້ອຍບໍ່ໄດ້ໄປໃສ. ໂດຍ ແຕ່ໃນເລື່ອງການແບບວ່າແຕ່ງຢູ່ ເຮັດຢູ່ເຮັດກິນນີ້ ເອື້ອຍເຮັດໄດ້ເບິດບໍ່? ເຮັດຢູ່ເຮັດກິນນີ້? ໂດຍ. ເຮັດໄດ້ ໜຶ້ງເຂົ້າ ລ້າງຖ້ວຍ ເຮັດກິນ. ເຮັດໃນຢູ່ໃນກິນຖືວ່າໄດ້ເບິດທຸກຢ່າງເນາະ. ໂດຍ ກວາດເຮືອນ ຖູເຮືອນ ເຮັດໄດ້. ເອົາວ່າວຽກບ້ານການເຮືອນນີ້ເອື້ອຍສາມາດເຮັດໃຫ້ໄດ້ເນາະ. ໂດຍ. ໂອ້ ໂດຍໆ ແຕ່ວ່າທາງ ຖ້າວ່າໄດ້ສາມີ ໜ້າທີ່ກໍຄືການ ຄືຫາເງິນລ້ຽງຄອບຄົວເນາະ. ໂດຍ. ຄິດໄວ້ຢູ່ບໍ່ ຖ້າວ່າມີສາມີອີກຄັ້ງ ຢາກໄດ້ຄົນແບບເຮັດວຽກເຮັດງານຫຍັງນີ້? ເອື້ອຍນະ ໂດຍ ຢາກໄດ້ຄົນມີເງິນ ຢາກໄດ້ຄົນນັ້ນ ມີລົດວີໂກ້ນະ. ຢາກຄົນມີເງິນ ມີລົດສີ່ປະຕູ ລົດວີໂກ້ ໂດຍ ລົດກະບະແມ່ນບໍ່? ໂດຍ. ໂອ້ ແບບຢາກໄດ້ແບບຄົນແບບວ່າທີ່ມີຄວາມພ້ອມທຸກຢ່າງເນາະ. ໂດຍ. ແບບວ່າມາຢູ່ນຳເຮົາແລ້ວກໍມາເຮັດໃຫ້ເຮົາແບບບໍ່ຕ້ອງແບບຫຍຸ້ງຍາກໄປຫາເງິນແບບ ໂດຍ ທາງໄກນີ້ແມ່ນບໍ່? ໂດຍ. ໂອ້ ຢາກໄດ້ຄົນທີ່ມີຄວາມພຽບພ້ອມເນາະ. ໂດຍໆ ທຸກຄົນເນາະ ກໍຖືວ່ານີ້ແຫຼະ ຜູ້ຍິງເຮົາເນາະ ການທີ່ຈະມີ ໂດຍ ສາມີ ຫຼືຢາກມີຄູ່ ເຮົາກໍຕ້ອງຢາກໃຫ້ເພິ່ນນີ້ມາລ້ຽງມາດູແລເນາະ ອາໄສເພິ່ນ ວ່າງ່າຍໆກໍເນາະ ເພິ່ນເປັນຜູ້ຊາຍ ຫຼືວ່າເປັນຫົວໜ້າຄອບຄົວເນາະ. ໂດຍໆ ຄິດວາງແຜນໄວ້ຢູ່ບໍ່ວ່າ ຖ້າຫາກວ່າໄດ້ຄົນທີ່ຕາມໃຈຕ້ອງການນີ້ ຊິວາງອະນາຄົດຕົວເອງແບບໃດນີ້? ຄັນໄດ້ ຄັນເຂົາໄດ້ກໍຊິສ້າງເຮືອນສ້າງຊານນະ. ສ້າງເຮືອນສ້າງຊານບໍ່? ໂດຍ. ຢາກສ້າງເຮືອນຂອງຕົວເອງແບບນີ້. ໂດຍ. ສ້າງເຮືອນນີ້ສ້າງຢູ່ລາວບໍ່ ຫຼືໄປສ້າງບ້ານເພິ່ນກໍໄດ້? ສ້າງຢູ່ລາວ. ສ້າງຢູ່ລາວເຮົານີ້. ໂດຍ. ໂອ້ ຖ້າຫາກວ່າເພິ່ນຊວນໄປສ້າງຢູ່ບ້ານເກີດເມືອງເພິ່ນໄດ້ຊະ? ໄປ ຊວນໄປກະສ້າງໄປ. ໄປເນາະ. ໂດຍ. ໄປຕາມສະຖານະການເນາະ. ໂດຍ. ຖ້າເພິ່ນບໍ່ສະດວກມາ ຄັນເພິ່ນມາບໍ່ໄດ້ກໍໄດ້ ມາບໍ່ໄດ້ກໍຕ້ອງໄປຕາມເພິ່ນເນາະ. ໂດຍ ຜົວໄປ ແຟນພາໄປໃສກໍໄປ. ເຂົາພາໄປຢູ່ບ້ານເຂົາກໍໄປ. ໂດຍໆໆ ກໍແລ້ວແຕ່ວ່າບາງທີເພິ່ນສະດວກມາ ຢາກມາຢູ່ ຢາກປ່ຽນບັນຍາກາດມາພີ້ກໍຍິນດີເນາະ. ໂດຍ. ຫຼືວ່າຖ້າຫາກເພິ່ນຕິດວຽກຕິດງານບໍ່ ຕິດທຸລະ ຕິດທຸລະກິດເພິ່ນຢູ່ພຸ້ນກໍຢາກໄດ້ລູກໄດ້ເມຍໄປຢູ່ພຸ້ນກໍໄປເນາະ. ໂດຍ. ຖ້າຄົນທີ່ເຂົ້າມາລົມຄືອາຍຸຫຼາຍ ເພິ່ນອາດຈະເຄີຍມີເມຍມາກ່ອນກໍໄດ້ບໍ່? ອັນບໍ່ຕ້ອງ ບໍ່ມີເມຍນີ້ ເຄີຍມີເມຍມາກ່ອນ ແຕ່ຕ້ອງເລີກກັບເມຍໄດ໋. ໂດຍ. ໂດຍ ໄດ້. ເປັນພໍ່ຮ້າງພໍ່ໝ້າຍຈັ່ງຊີ້ນະ. ໄດ້ ໄດ້ ໄດ້. ເພິ່ນມີລູກຄືກັນກໍໄດ້ແມ່ນບໍ່? ໄດ້. ຄືເອື້ອຍນີ້ມີລູກຕິດຢູ່ໜຶ່ງຄົນ. ໂດຍ. ຖ້າເພິ່ນມີລູກຕິດຢູ່ສອງສາມຄົນນີ້ຮັບໄດ້ບໍ່? ລູກຕິດຢູ່ສອງສາມຄົນ ແຕ່ຕ້ອງເລີກກັບເມຍໄດ໋. ໂດຍ. ໂດຍ. ຮັບໄດ້ເນາະ? ຮັບໄດ້. ໂດຍ ທຸກຄົນ ເພາະວ່າສ່ວນຫຼາຍບາງຄົນນີ້ອາດຈະບໍ່ເຂົ້າໃຈກັນໃນເລື່ອງລູກກໍມີເນາະ ແຕ່ຄືເອື້ອຍນີ້ກາຣັນຕີເລີຍວ່າຮັບໄດ້ເນາະ. ໂດຍ. ໂດຍ ມີແຕ່ວ່າມາລຸ້ນນຳກັນວ່າຊິໄດ້ເນື້ອຄູ່ເປັນໜຸ່ມລາວ ຫຼືວ່າຊິໄດ້ເປັນໜຸ່ມໄທເນາະ. ໃນໃຈມັກນີ້ຢາກໄດ້ມັກໜຸ່ມໄທເນາະ. ໂດຍ ໜຸ່ມໄທ. ໂດຍ ໂດຍ ຈັ່ງໃດ ກໍໄດ້ໜຸ່ມລາວກໍເອົາ. ໂດຍ ຂໍແຕ່ວ່າມີຄວາມສາມາດດູແລເນາະ. ໂດຍ. ຫຼືວ່າຕ້ອງ ຄືເອີ້ນວ່າມີເງິນເນາະ. ຕ້ອງມີເງິນ. ຕ້ອງມີເງິນ ເພາະວ່າທຸກມື້ນີ້ຢູ່ດ້ວຍເງິນເພິ່ນວ່າ. ເຂົາຢູ່ດ້ວຍເງິນເດ້ ມາຫາເງິນ. ໂດຍ ໂອເຄ ທຸກຄົນເນາະ ເປີດ ໃຈເດ້. ແມ່ນໆ ກໍຕາມນັ້ນແຫຼະທຸກຄົນເນາະ ຄືຈັ່ງນີ້ມາເປີດໃຈ ຖ້າຫາກວ່າເພິ່ນຢາກໂອ້ຢາກລົມນີ້ ມີເຟສມີລາຍໃຫ້ເພິ່ນບໍ່? ມີ ມີ. ມີເນາະ. ມີລາຍ ມີລາຍ ເຟສກໍມີ. ເຟສກໍມີເນາະ. ໂດຍ. ໂດຍ ມາລຸ້ນກັນ ຊິຈະໄດ້ເນື້ອຄູ່ທາງໃດ ທາງເຟສ ຫຼືວ່າທາງລາຍເນາະທຸກຄົນເນາະ. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ເຂົ້າມາໄດ້ເລີຍທຸກຄົນເນາະ. ມື້ນີ້ທາງບ່າວແຊັບກໍຊິຂໍຈົບໄວ້ສ່ຳນີ້ກ່ອນ ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ ໂອເຄ ສະບາຍດີ. ສະບາຍດີ.